14 ມັງກອນ 2026 ກອງສິລະປະ ກົມໂຄສະນາອົບຮົມ ກະຊວງປ້ອງກັນຄວາມສະຫງົບ ມີຄວາມພ້ອມ 100% ໃນການກຽມພ້ອມສະແດງ ເພື່ອຄຳນັບຮັບຕ້ອນສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ຄົບຮອບ 60 ປີ ໃຫ້ມີບັນຍາກາດຟົດຟື້ນ ແລະ ເບີກບານມ່ວນຊື່ນ ໂດຍການເຂົ້າຮ່ວມຂອງພັນໂທ ນາງ ບຸນອ້ອມ ວໍລະບຸດ ປະທານກວດກາສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ, ຮອງຫົວໜ້າຫ້ອງແມ່ຍິງ, ພັນເອກ ໄລທອງ ໄຊຍະສອນ ປະທານສະຫະພັນແມ່ຍິງກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ, ຮອງຫົວໜ້າກົມໂຄສະນາອົບຮົມປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະກົມ, ຫົວໜ້າພະແນກ, ຮອງພະແນກ, ຫົວໜ້າກອງ, ຮອງກອງ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມຮັບຊົມ. ເພື່ອຮັບປະກັນໃຫ້ໄດ້ທັງປະລິມານ ແລະ ຄຸນນະພາບໃນການສະແດງຮັບໃຊ້ວັນສຳຄັນຕ່າງໆຂອງພັກຂອງຊາດ, ເວົ້າລວມເວົ້າສະເພາະ ແມ່ນຮັບໃຊ້ວັນສ້າງຕັ້ງສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບຄົບຮອບ 60 ປີນີ້, ຄະນະຮັບຜິດຊອບກົມໂຄສະນາອົບຮົມປ້ອງກັນຄວາມສະຫງົບ ກໍໄດ້ເອົາໃຈໃສ່ຝຶກຊ້ອມຢ່າງຕັ້ງໜ້າ ເພື່ອໃຫ້ນັກສະແດງມີຄວາມພ້ອມຮອບດ້ານ, ມີຄວາມເປັນເອກະພາບກັນໃນເວລາສະແດງຕົວຈິງ, ເຊິ່ງລາຍການທີ່ນຳມາສະແດງປະກອບມີທັງໝົດສີ່ລາຍການຄື ຮ້ອງປະສານຟ້ອນໃຕ້ຮົ່ມທຸງສີແດງ, ບົດເພງມູນເຊື້ອແມ່ຍິງປ້ອງກັນຄວາມສະຫງົບ, ແຄນວົງ, ຮ້ອງປະສານຟ້ອນເກົ້າມັງກອນແມ່ຍິງປ້ອງກັນຄວາມສະຫງົບ.